ທີມງານກູ້ໄພຂອງປະເທດໄທບໍ່ລໍຊ້າ ວາງແຜນພາລະກິດຄົ້ນຫາອີກສອງຊີວິດຕິດຖ້ຳ ທ່າມກາງສາຍຕາຂອງຄອບຄົວທີ່ອາໄສຢູ່ປາກຖ້ຳທີ່ເຝົ້າລໍຈົນໃຈຈະຂາດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຍັງຄົງເກາະຕິດພາລະກິດຊ່ວຍເຫຼືອເຈັດຊີວິດຕິດຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ເຊິ່ງມື້ວານນີ້ຫຼາຍຄົນກໍໜ້າຈະໄດ້ຮັບຂ່າວດີແລ້ວ ທີ່ວ່າທີມກູ້ໄພຂອງປະເທດໄທໄດ້ຄົ້ນພົບຜູ້ປະສົບໄພຫ້າຄົນ, ເຊິ່ງທຸກຄົນມີສຸຂະພາບແຂງແຮງດີ, ແຕ່ວ່າມີອາການອ່ອນເພຍເນື່ອງຈາກບໍ່ໄດ້ກິນອາຫານມາຫຼາຍວັນ. ແຕ່ລ່າສຸດໃນມື້ວານນີ້ ຫຼັງຈາກທີ່ກວດພົບທັງຫ້າຄົນແລ້ວ, ທາງທີມງານກູ້ໄພກໍໄດ້ອອກມານຳເອົາອາຫານ ເພື່ອທີ່ຈະເອົາເຂົ້າໄປໃຫ້ກັບຜູ້ປະສົບໄພທັງຫ້າຄົນ. ເຊິ່ງທ່າມກາງຄວາມດີໃຈຂອງທຸກໆຄົນ ກໍຍັງມີຄວາມເຈັບປວດຂອງບາງຄົນซ่ອນຢູ່, ໂດຍສະເພາະກໍແມ່ນຄອບຄົວຂອງຜູ້ປະສົບໄພທັງສອງຄົນທີ່ຍັງບໍ່ໄດ້ພົບເຈີໃນຕອນນີ້. ແລະ ສາເຫດທີ່ບໍ່ພົບເຈີກໍຍ້ອນວ່າທັງສອງຄົນ ແລະກະກຸ່ມຫ້າຄົນຫັ້ນ ເຂົ້າໄປຄົນລະເວລາ ແລະກະບໍ່ໄດ້ນຳກັນເນາະທ່ານຜູ້ຊົມ, ເຂົ້າໄປຄົນລະເທື່ອ ເຮັດໃຫ້ລະຫວ່າງສອງກຸ່ມນີ້ບໍ່ໄດ້ຢູ່ນຳກັນ. ຫຼາຍຄົນກໍຄົງຈະເຫັນຄລິບແລ້ວທີ່ວ່າມີອາສາສະໝັກລາວຄົນໜຶ່ງ ເຊິ່ງເປັນນ້ອງຊາຍໜຶ່ງໃນສອງຂອງຜູ້ປະສົບໄພທີ່ຍັງຕິດຢູ່ພາຍໃນຖ້ຳ ເຊິ່ງຕອນນີ້ຍັງບໍ່ມີການຄົ້ນພົບ. ລາວໄດ້ຖາມຫົວໜ້າທີມກູ້ໄພ ຫຼັງຈາກທີ່ມີການຄົ້ນພົບຜູ້ປະສົບໄພທັງຫ້າຄົນຢູ່ພາຍໃນຖ້ຳ. ລາວຖາມວ່າຜູ້ປະສົບໄພທັງຫ້າຄົນນີ້ມີຊື່ອ້າຍລາວບໍ່? ລາວຍັງມີຫວັງບໍ່? ເປັນຄຳຖາມທີ່ກິນໃຈຫຼາຍທ່ານຜູ້ຊົມ, ເຊິ່ງວ່າທີມກູ້ໄພກໍໄດ້ຕອບວ່າບໍ່ມີ. ແລະ ຫຼາຍຄົນກໍປອບໃຈເນາະ, ບອກວ່າຍັງມີຫວັງ ເພາະວ່າທີມກູ້ໄພເຂົາເຈົ້າບໍ່ໄດ້ຢຸດພາລະກິດໄວ້ພຽງສ່ຳນີ້, ເຂົາເຈົ້າຍັງຈະສືບຕໍ່ຄົ້ນຫາຕໍ່ໄປ. ດຽວໄປເບິ່ງຄລິບນີ້ນຳກັນ. ອາຈານຄັບ ອາຈານ ອາຈານ ທັງຫ້າຄົນນີ້ມີທີ່ຢູ່ເລີຍ ກໍມັນມີທີ່ໄປອີກຢູ່ເດ້. ດຽວເຮົາ ຍັງມີຂ່າວດີ ຍັງມີຂ່າວດີ ຍັງມີຫວັງອາຈານ ມີ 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 ຫວັງ ມີຫວັງ ໃຫ້ກຳລັງໃຈ ມີຫວັງ ມີຫວັງ ມີອີກທາງໜຶ່ງ ມີຫວັງຄັບ ບໍ່ສົ່ງກັບເຈົ້າທີມ ໄປຍັງໄມ່ໝົດ ຊ່ວຍຂ້ອຍດອກ ເຮົາຊ່ວຍຂ້ອຍຈະມາ ແລ້ວຢູ່ນຳເຮົານີ້ແຫຼະອ້າຍ ລະບໍ່ໄປໃສດອກ ຍາດ ຍາດ ອາຈານ ການຄົ້ນຫາບໍ່ທັນໄດ້ແລ້ວເດີ ຢ່າຟ້າວຕັດສິນຫຍັງ ເພາະວ່າພວກເຮົາໄປຂໍອັນໝໍຫາຄົນກ່ອນ ແຕ່ວ່າມັນຕ້ອງໄປຕໍ່ອີກຢູ່ ຕອນນີ້ພວກເຮົາກັບມາພັກ ເຮົາກໍລົງໄປຕັ້ງແຕ່ 10 ໂມງ. ເຮົາໄປມັນມາຢູ່ ແລະ ທີ່ຜ່ານໄປກໍຈະເປັນຄລິບທ່ານຜູ້ຊົມເນາະ, ຖືວ່າເປັນພາບທີ່ເບິ່ງແລ້ວຮູ້ສຶກສະເທືອນໃຈຢູ່ ສຳລັບຄອບຄົວຂອງຜູ້ປະສົບໄພທັງສອງຄົນທີ່ຍັງຕິດຢູ່ພາຍໃນຖ້ຳ, ເຊິ່ງຫຼາຍຄົນກໍໃຫ້ກຳລັງໃຈເນາະ, ຂ້າພະເຈົ້າກໍໃຫ້ກຳລັງໃຈ. ແລະ ພາລະກິດຫຼັກໃນມື້ນີ້ ວັນທີ 28 ພຶດສະພາ 2026 ອີງຕາມການລາຍງານຈາກອ້າຍປອນ ຈັກກິດ ວ່າຈະມີການລຳລຽງຜູ້ປະສົບໄພທັງຫ້າຄົນອອກມາ. ແຕ່ວ່າເຮົາກໍຕ້ອງຕິດຕາມໄປນຳກັນເນາະ ວ່າຈະເປັນແນວໃດ, ເພາະຕອນນີ້ຄາດວ່າຮ່າງກາຍຜູ້ປະສົບໄພທັງຫ້າຄົນໜ້າຈະຍັງອ່ອນເພຍຢູ່ ເນື່ອງຈາກບໍ່ໄດ້ກິນເຂົ້າມາຫຼາຍວັນ ແລະ ຖ້າຫາກຈະມີການລຳລຽງອອກມາ ແນ່ນອນແຫຼະ ທີມກູ້ໄພກໍຕ້ອງໄດ້ລຳລຽງອຸປະກອນເຂົ້າໄປ ໂດຍສະເພາະກໍແມ່ນອົກຊີ ເພາະຕ້ອງໄດ້ດຳນ້ຳຜ່ານຊ່ອງແຄບຫຼາຍເມັດທ່ານຜູ້ຊົມ. ນອກຈາກນັ້ນ ທີມງານກູ້ໄພ ໂດຍອ້າຍເກັ່ງກາດ ບົງກາວົງ ເຊິ່ງເປັນຮີໂຣຂອງ ສປປ ລາວ ເນາະ ກໍໄດ້ໂພສແຜນພາລະກິດຄົ້ນຫາອີກສອງຊີວິດທີ່ຕິດຢູ່ຖ້ຳ. ລາວບອກວ່າແຜນທີ່ຈະຄົ້ນຫາອີກສອງຊີວິດໄດ້ເຮັດແລ້ວແລ້ວ ຕຽມລຸຍ. ແລະ ໃນຕອນນີ້ທີມກູ້ໄພກໍກຳລັງເລັ່ງເພີ່ມກຳລັງການສູບນ້ຳອອກຈາກຖ້ຳໃຫ້ໄດ້ໄວທີ່ສຸດ ແລະ ຂ້າພະເຈົ້າກໍຂໍພາວະນາເນາະ ຢ່າມີຝົນຕົກລົງມາໃນຕອນນີ້ເລີຍ. ເຖິງວ່າທີມງານກູ້ໄພຈະເມື່ອຍໃນການປະຕິບັດວຽກສ່ຳໃດ, ເຂົາເຈົ້າກໍບໍ່ໄດ້ພັກບໍ່ໄດ້ເຊົາເນາະ, ເລັ່ງຊ່ວຍຢ່າງເຕັມກຳລັງ, ເນື່ອງຈາກວ່າຕອນນີ້ໄດ້ເຂົ້າສູ່ວັນທີ 9 ແລ້ວ ໃນການຄົ້ນຫາເຈັດຊີວິດຕິດຖ້ຳ, ເຊິ່ງພົບໄປແລ້ວຫ້າ ຍັງສອງ. ເຂົາເຈົ້າຕ້ອງໄດ້ເຮັດວຽກແຂ່ງກັບເວລາ, ເພາະມັນເປັນນາທີຊີວິດ, ເປັນນາທີແຫ່ງຄວາມເປັນຄວາມຕາຍຂອງຜູ້ປະສົບໄພທັງສອງຄົນທີ່ຍັງຕິດຢູ່ພາຍໃນຖ້ຳ. ແລະ ແຜນທີ່ຈະລຳລຽງຜູ້ປະສົບໄພທັງຫ້າຄົນອອກຈາກຖ້ຳໃນມື້ນີ້ ກໍຂໍໃຫ້ມັນເປັນໄປໂດຍດີທ່ານຜູ້ຊົມເນາະ, ຂໍໃຫ້ມັນລາບລື່ນ, ບໍ່ຂໍໃຫ້ມີອຸປະສັກມາກີດຂວາງແຕ່ຢ່າງໃດ. ເຊິ່ງຈັ່ງໃດກໍຕາມ, ທາງລາຍການຂອງເຮົາກໍຂໍເອົາໃຈຊ່ວຍ, ຂໍໃຫ້ພົບສອງຊີວິດນີ້ໄວໆ ແລະ ກໍຂໍໃຫ້ເຈົ້າໜ້າທີ່ທຸກຄົນປະຕິບັດໜ້າທີ່ດ້ວຍຄວາມລະມັດລະວັງ. ຂໍໃຫ້ທຸກຄົນປອດໄພ ທັງທີມກູ້ໄພ ແລະ ຜູ້ປະສົບໄພທັງສອງຄົນດ້ວຍ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງພາບທີ່ຫົວໜ້າທີມກູ້ໄພໄດ້ມຸດຖ້ຳ ເຊິ່ງເປັນຊ່ອງແຄບທີ່ສຸດ ຖືວ່າລະທຶກຫຼາຍທ່ານຜູ້ຊົມເນາະ ເຊິ່ງວ່າຂ້າພະເຈົ້າຈະປະມວນພາບໃຫ້ກັບທ່ານຜູ້ຊົມໄດ້ເບິ່ງນຳກັນ. ຂໍອະນຸຍາດ ໂອ້ ອາຈານດ່າໂກງຂະໜາດວ່າ. ໂອ້ ນີ້ຄັບ ນາຍົກສະມາຄົມເມດຕາທຳທິບພະຍະສະຖານ ເຕັກກາທີ່ຫົວເກາະ ຈັງຫວັດກາລະສິນ ສະພາບ. ອາຈານ ຜົມປວດໂຕດວ່າ. ຢ່າໂຕດເດ້ ກຳລັງຊິເວົ້າຢູ່ ນີ້ມັນໂຕດໄດ້. ແມ່ ເອົາຕົງນະ ກິນການໄກ່ເນົ່າໄມ່ເທົ່າໃດດອກ ກິນລັກແຮ້ນີ້ແຫຼະ. ຂໍອະນຸຍາດ ໂອ້ ອາຈານດ່າໂກງຂະໜາດວ່າ. ໂອ້. ນີ້ຄັບ ນາຍົກສະມາຄົມເມດຕາທຳທິບພະຍະສະຖານ ເຕັກກາທີ່ຫົວເກາະ ຈັງຫວັດກາລະສິນ ສະພາບ. ອາຈານ ຜົມປວດໂຕດວ່າ. ຢ່າໂຕດເດ້ ກຳລັງຊິເວົ້າຢູ່ ນີ້ມັນໂຕດໄດ້. ໂອ້ຍ ສົງໄສຊາດໜຶ່ງໄດ້ເປັນພະຍານາກເນາະ ແຄບປານໃດກໍໄດ້ມານິມົນ. ນາຍົກສະມາຄົມເມດຕາທຳ. ເອີຍ ບອກດີໆ ບໍ່ຄ່ອຍພາກັນໄປຫຼິ້ນກັນດອກ ຊຸມື້ນີ້. ຖ້າຢາກໄປງ່າຍກໍເອົາໜ້າໃສ່ ທໍ່ນ້ຳນະ. ໄປກ່ອນເດີ ໄປ ໄປ ໄປກ່ອນ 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 ດຽວຕາມມາ ມາເລີຍ. ນີ້ມັນຈະໄດ້ມຸດແຄ່ນີ້ນະເກັ່ງ ມຸດນິດດຽວ. ໂອ້ ນ້ຳເຢັນມາກ. ເອີ ໄປ ອາຈານແກມາ ອາຈານແກຂຶ້ນໄປດູກ່ອນ ແປັບໜຶ່ງ ເອົາມາກ່ອນ ມຸດ ໂອເຄ ເງີຍໜ້າເລີຍ. ໂອ້ ເຢັນມາກຄັບ ເຢັນຈຽບເລີຍ. ໄປ.